ເດີ ໜຶ່ງ ສອງ ສາມ ສີ່ ເຈັດ ແປດ ເກົ້າໂຕເນາະ 10 11 ອັນນີ້ຍິງເອົາເນາະ. ສະບາຍດີທຸກຄົນ ມື້ນີ້ເຮົາຈະມາໃກ້ຕັງນີ້ອີກເນາະ ມາດັກນົກລົງກິນນ້ຳເນາະ ນົກລົງອາບນ້ຳອີກເນາະ. ດຽວເຮົາຈະດັກໃສ່ບ່ອນນີ້ ນີ້ເນາະ ເຮົາຈະດັກໃສ່ນີ້ເນາະ ເຮົາຈະຂວັດອອກເປັນແປ້ນເນາະ ເຮົາຈະດັກໃສ່ບ່ອນນີ້ເນາະ ຕິດຕາມເນາະ. ນີ້ເນາະ ເຮົາຂວັດອອກກຽງໆ. ຂວັດເປັນບ່ວງ. ມາແລ້ວ ມາແລ້ວ. ລອງຈັດການເທົ່ານີ້ກ່ອນເນາະ. ຖືວ່າໄດ້ເນາະ ສ່ຳນີ້. ສ່ຕົວນີ້ອັນໜຶ່ງເນາະ. ໂອເຄ. ຖືວ່າໃສ່ສຳເລັດທີ່ຮຽບຮ້ອຍເນາະ ແລ້ວເຮົາຈະປະໄວ້ນີ້ເນາະ ເຮົາຈະໄປເລາະປ່າກັນເນາະ ຈຶ່ງຈະກັບມາຢາມ ຈະກັບມາເບິ່ງເນາະ. ຖືກຢູ່ເນາະ ຖືກຢູ່ ຖືກຢູ່. ນີ້ກວ້າງ ໂຕໜຶ່ງຫຼຸດນະ ຖືກສອງໂຕ. ຖືກເນາະ ຖືກເນາະ ສອງໂຕ. ກວ້າງຕາຍໝົດລະ ຫົວຈົມນ້ຳຕາຍໝົດລະ ສອງໂຕເນາະ. ພົ້ນນົກລະ ກວ້າງເນາະ ສອງໂຕ. ແປງເນາະ ເວລາມັນຈັບມັນກິນໄດ້ເນາະ. ພວກເຫຼືອງ. ເບື້ອງຫຼັງເນາະ. ຖືກ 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 ຖືກເນາະ ສາມໂຕ. ຄືໂຕແລ້ວນານມາເອົາຫຼຸດເນາະ ໂຕນີ້ບໍ່ທັນຫຼຸດເນາະ ໂຕນີ້. ດຽວປົດນົກກ່ອນ. ຕາຍໝົດເນາະ ຕຸ່ມນ້ຳ. ໃສ່ໄປຄືນ. ຕອນນີ້ເຮົາກໍກັບມາຕູບແລ້ວເນາະ. ອັນນົກໄດ້ອີກປະມານສາມໂຕເນາະ ທີ່ວ່າກາຍຕັງນະ. ລວມທັງໝົດກໍເດີ ໜຶ່ງ ສອງ ສາມ ສີ່ ເຈັດ ແປດ ເກົ້າໂຕເນາະ 10 11. ອັນນີ້ຍິງເອົາເນາະ ພານຍິງເອົາເດ້ໂຕນີ້ ພານອີດຍິງເອົາ. ທີ່ຈິງໄດ້ສີ່ໂຕເນາະ ໂຕໜຶ່ງຍ່າງໄວ້ ເຮັດແຫ້ງໄວ້ເນາະ. ນີ້ນົກທີ່ໄປກາຍຕັງມື້ນີ້ນະ ຖືວ່າໄດ້ຢູ່ເນາະ ໂອເຄຢູ່ ພໍໄດ້ຢູ່ໄດ້ກິນ ພໍໄດ້ກິນຢູ່. ຄຸ້ມຄ່າຍ່າງເມື່ອຍເປັນ 4-5 ຊົ່ວໂມງຍ່າງມາ. ຄິດວ່າມື້ອື່ນໜ້າຈະໄດ້ກັບແລ້ວ. ຕອນນີ້ກຳລັງຊິດັງໄຟເນາະ ແຕ່ງກິນ ກິນເຂົ້າ. ຈັ່ງໃດກໍຝາກກົດຕິດຕາມ ກົດກະດິ່ງເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ.